ຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ. Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງກັບຂ້າພະເຈົ້າເນາະ, ຄົນເກົ່າເຈົ້າເດີມທີ່ຈະພາທ່ານນັ້ນທ່ຽວໄປນຳກັນ. ມາພົບກັນເປັນປະຈຳໃນທຸກໆອາທິດເວລາດີໆແບບນີ້. ໃນອາທິດນີ້ທາງທີມງານຂອງພວກເຮົາກໍຍັງຢູ່ທີ່ເມືອງຜາໄຊເນາະ, ຈະພາທ່ານນັ້ນໄປຮູ້ຈັກກັບອີກສະຖານທີ່ທ່ອງທ່ຽວແຫ່ງໜຶ່ງ, ນັ້ນກໍຄືແຫຼ່ງທ່ອງທ່ຽວທົ່ງໄຫຫີນສາບນັ້ນເອງ. ເມື່ອເວົ້າເຖິງທົ່ງໄຫຫີນເນາະ, ຫຼາຍໆຄົນກໍຈະນຶກເຖິງແຂວງຊຽງຂວາງ, ເພາະວ່າທົ່ງໄຫຫີນເປັນແຫຼ່ງທ່ອງທ່ຽວທີ່ເປັນເອກະລັກ ແລະ ມີຊື່ສຽງໂດ່ງດັງໃຫ້ກັບແຂວງຊຽງຂວາງ. ຮອງຈາກທົ່ງໄຫຫີນໜຶ່ງແລ້ວ ກະຍັງມີທົ່ງໄຫຫີນສອງ ໄຫຫີນສາມ ລວມທັງໝົດເນາະ ກະຖືວ່າມີຢູ່ 79 ແຫ່ງ ແຫຼ່ງທ່ອງທ່ຽວທີ່ວ່າເປີດເປັນທາງການແລ້ວ, ໂດຍສະເພາະກະແມ່ນແຫຼ່ງທ່ອງທ່ຽວທົ່ງໄຫຫີນເນາະ ທີ່ເພິ່ນເປີດເປັນທາງການນັ້ນກະຄືມີແປດແຫ່ງ, ລວມທັງໝົດກະມີຢູ່ປະມານ 2,000 ກວ່າໜ່ວຍເນາະທ່ານຜູ້ຊົມ ແລະ ຄາດວ່າໃນປີ 2019 ນີ້ ເພິ່ນຈະຮັບເອົາຈຳນວນ 11 ແຫ່ງຢູ່ພາຍໃນແຂວງຊຽງຂວາງເຂົ້າເປັນມໍລະດົກໂລກ. ແລະ ໃນອາທິດນີ້ທາງທີມງານຂອງເຮົາຈະພາທ່ານນັ້ນໄປຮູ້ຈັກ, ໄປສຳຜັດ ແລະ ໄປເບິ່ງຄວາມຍິ່ງໃຫຍ່, ຄວາມງາມ ແລະ ຄວາມມີມົນສະເໜ່ຂອງສະຖານທີ່ທ່ອງທ່ຽວທົ່ງໄຫຫີນສາມ ເຊິ່ງຕັ້ງຢູ່ບ້ານຊຽງດີ ເມືອງຜາໄຊ ແຂວງຊຽງຂວາງແຫ່ງນີ້. ແລະ ຕອນນີ້ເຮົາຈະໄປພົບກັບທ່ານນາຍບ້ານບ້ານຊຽງດີເນາະ, ເຊິ່ງເພິ່ນຈະມາໃຫ້ຂໍ້ມູນລາຍລະອຽດກ່ຽວກັບສະຖານທີ່ທ່ອງທ່ຽວແຫ່ງນີ້ວ່າຈະມີທີ່ໄປທີ່ມາ, ຈະມີປະຫວັດຄວາມເປັນມາຄືແນວໃດ. ສະນັ້ນເຮົາໄປພົບກັບເພິ່ນກັນເລີຍ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ສະບາຍດີເນາະ. ຕອນນີ້ເຮົາກໍຢູ່ກັບທ່ານນາຍບ້ານບ້ານຊຽງດີກັນແລ້ວ. ເຈົ້າເນາະ ເປັນນາຍບ້ານມາໄດ້ຈັກປີແລ້ວ? ເຈົ້າ ເປັນນາຍບ້ານມາໄດ້ 3 ປີແລ້ວ. ອໍ ໄດ້ 3 ປີແລ້ວເນາະ. ເຈົ້າ ເຈົ້າ ເຈົ້າ. ເປັນນາຍບ້ານບ້ານຊຽງດີແມ່ນບໍ່? ເຈົ້າ ເຈົ້າ ເປັນນາຍບ້ານບ້ານຊຽງດີມາ. ເຈົ້າ ກ່ອນອື່ນເນາະ ຂໍອະນຸຍາດຖາມພໍ່ເນາະວ່າ ແຫຼ່ງທ່ອງທ່ຽວຢູ່ເມືອງຜາໄຊຂອງພວກເຮົານີ້ເນາະ ໂດຍສະເພາະກະແມ່ນທົ່ງໄຫຫີນສາມ ທົ່ງໄຫຫີນສອງເນາະ. ເຈົ້າ ເຈົ້າ. ນອກຈາກນີ້ກໍຍັງມີຫຼາຍໆແຫ່ງອີກ. ເຈົ້າ ເຈົ້າ ເຈົ້າ. ແລະ ຢາກຖາມພໍ່ວ່າທົ່ງໄຫຫີນສາມນີ້ມີປະຫວັດຄວາມເປັນມາ ຫຼືວ່າມີທີ່ໄປທີ່ມາຄືແນວໃດແດ່? ເຈົ້າ ເຈົ້າ ເນາະ ໄຫຫີນສາມບ້ານຊຽງດີພວກເຮົານີ້ເນາະ. ເຈົ້າ. ໄລຍະທີ່ຜ່ານມາເນາະ ກໍສະໄໝທີ່ເຊັ່ນພໍ່ເຊັ່ນແມ່ເນາະ ມີປະຫວັດມາ ເພິ່ນເຄີຍຮ້ອງມາແລ້ວແມ່ນໄຫເຫຼົ້າເຈືອງເນາະ ໄຫເຫຼົ້າເຈືອງ. ສະເພາະອາຍຸ ຫຼືວ່າສ່ຳລຸ້ນເຮົານີ້ນະ ວ່າຊັ້ນຊະເນາະ ກໍຍັງບໍ່ທັນຮູ້ ບໍ່ທັນຮູ້ວ່າຄວາມເປັນໄປເປັນມາເປັນແນວໃດເນາະ. ຈັ່ງມາຮູ້ຈັກປີ 2002 ເນາະ ພວກອົງການນີ້ເພິ່ນມາກວດພົບເນາະ ມາກວດພົບ ຫຼືວ່າກວດອັນນ່າ ຂຸດຄົ້ນບົດເລື່ອງແຫຼ່ງທ່ອງທ່ຽວໄຫຫີນນີ້ເນາະ. ເຈົ້າ. ຈັ່ງຮູ້ວ່າມັນເປັນໄຫເຫຼົ້າເຈືອງເນາະ ຄວາມເປັນໄປເປັນມາຂອງມັນຫັ້ນນະ. ເຈົ້າ. ເພິ່ນກໍຍັງບໍ່ຮູ້ວ່າເນາະ ມັນເກີດມາຈາກໃສເນາະ ແລະ ອາຍຸມັນເກີດກ່ອນຄົນເຮົານີ້ມາຫຼາຍປີແລ້ວເນາະ. ໂດຍ. 250 ປີເນາະ 2,500 ປີເນາະ ເຖິງ 3,000 ປີແລ້ວ. ອັນນີ້ມັນອາຍຸເຮົາໄດ້ແຕ່ 50 ປາຍປີເນາະ ອັນນີ້ມັນເກີດກ່ອນເຮົາມາຫຼາຍປີ. ເຈົ້າ. ແປວ່າເຊັ່ນພໍ່ເຊັ່ນແມ່ເຮົາ ແປວ່າສາມສີ່ເຊັ່ນຄົນແລ້ວເນາະ. ມັນເປັນອັນນັ້ນ ໂດຍ ເນາະ ສະເພາະໄຫຫີນ. ໂດຍ ຖືວ່າແຫຼ່ງ ທົ່ງໄຫຫີນນີ້ເກີດກ່ອນເຮົາເນາະ ຖືວ່າເຮົາຈະບໍ່ສາມາດຮູ້ໄດ້ວ່າ ເຈົ້າ ເຈົ້າ ທົ່ງໄຫຫີນນີ້ເກີດຂຶ້ນແນວຫຍັງ ມີແຕ່ ເຈົ້າ ການເລົ່າລືປາກຕໍ່ປາກ. ເຈົ້າ ເຈົ້າ ມີແຕ່ວ່າເລົ່າລືຈາກເສັ້ນພໍ່ເສັ້ນແມ່ ຫຼືວ່າເສັ້ນພໍ່ເຮົາມາເນາະ ໂດຍ ກໍມີຢູ່ນີ້ແລ້ວ. ເຈົ້າ ເສັ້ນພໍ່ເຖົ້າເຮົາມາກໍມີຢູ່ຫັ້ນ ເສັ້ນພໍ່ເຮົາມາກໍມີຢູ່ນີ້ແລ້ວ. ໂດຍ ໂດຍ ອັນນັ້ນມັນເປັນອັນເນາະ ເສັ້ນລູກເສັ້ນຫຼານເຮົາກໍຍັງບໍ່ທັນຮູ້ປະຫວັດມັນເປັນອັນໃດແທ້. ເຈົ້າ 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 ຖືວ່າ ເຈົ້າ ຕອນນີ້ທົ່ງໄຫຫີນຍັງເປັນປິດສະໜາຢູ່ ຍັງບໍ່ທັນມີພາກສ່ວນໃດ ຫຼືວ່າອົງການໃດເນາະ ທີ່ວ່າ ເຈົ້າ ເຈົ້າ ສາມາດຮູ້ໄດ້ວ່າໄຫຫີນນີ້ເກີດຂຶ້ນຢູ່ໃນຍຸກສະໄໝໃດ ແລະ ເກີດຂຶ້ນຍ້ອນຫຍັງກັນແທ້ເນາະ. ເຈົ້າ ຖືວ່າຍັງເປັນການເລົ່າປາກຕໍ່ປາກ ເຈົ້າ ເຈົ້າ ຂອງປະຊາຊົນ ເຈົ້າ ທີ່ວ່າສືບຕໍ່ກັນມາ. ເຈົ້າ ເຈົ້າ ໂດຍ ເຈົ້າ ໂອ້ ຍັງເປັນເລົ່າປາກຕໍ່ປາກມາ ໂດຍ ກໍຍັງບໍ່ຮູ້ວ່າທີ່ໄປທີ່ມາມັນເນາະ ແລ້ວມັນ ເຈົ້າ ເກີດຈາກໃສ ແມ່ນຜູ້ໃດເປັນຜູ້ເຮັດມາເນາະ ຍັງບໍ່ທັນຮູ້ວ່າຈັ່ງ. ເຈົ້າ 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 ມາຮອດປັດຈຸບັນນີ້ກໍຖືວ່າໄດ້ຫຼາຍສະຕະວັດແລ້ວເນາະ. ເຈົ້າ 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 ໄດ້ຫຼາຍສະຕະວັດແລ້ວ. ແລ້ວສະຖານທີ່ທ່ອງທ່ຽວຢູ່ບ້ານຊຽງດີເຮົານີ້ເນາະ ມື້ໜຶ່ງນີ້ຈະມີນັກທ່ອງທ່ຽວເຂົ້າມາຫຼາຍບໍ່? ແຕ່ລະມື້ນີ້ເນາະ ແຕ່ລະມື້ນີ້ກໍ ເຮົາກໍຄິດສະເລ່ຍແລ້ວ ແລ້ວແມ່ນມື້ໜຶ່ງນີ້ບໍ່ຕ່ຳກວ່າແມ່ນ 10 ເຖິງ 20 ຄົນແຕ່ລະມື້. ໂດຍ ເຮົາຄິດສະເລ່ຍເນາະ ຄິດສະເລ່ຍແຕ່ມື້ ອັນນີ້ຄັນເຮົາໄລ່ແລ້ວວ່າໄລຍະມັນມາຫັ້ນນະ ມັນມາເປັນງວດເປັນຊຸດເນາະ ໄລຍະເດືອນ 11 ບໍ ເນາະ ຫຼືວ່າເດືອນ 12 ໄລຍະເຮົາກ່ຽວເຂົ້າ ຫຼືວ່າຍາມແລ້ງໜຶ່ງຫັ້ນນະ. ໂດຍ ມັນຈັ່ງມາ ໄລຍະຍາມນີ້ແຫຼະແມ່ນເດືອນ 5 ເດືອນ 6 ນີ້ແຫຼະແມ່ນແຂກມັນບໍ່ມາ ໂດຍ ບໍ່ມາຫຼາຍເນາະ. ໂອ້ ຈະເປັນອັນນ່າ ໄລຍະລະດູແລ້ງເນາະ ທີ່ ເຈົ້າ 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 ໄລຍະລະດູແລ້ງ. ໂດຍ ແລ້ວພາກສ່ວນໃດທີ່ວ່າເຂົາເຈົ້າມາຫຼາຍກວ່າໝູ່ນີ້? ມາຫຼາຍກວ່າໝູ່ນີ້ ຄັນວ່າແລ້ວແມ່ນອັນນ່າ ຄົນຕ່າງປະເທດ. ໂດຍ ຈະເປັນຄົນຕ່າງປະເທດ. ເຈົ້າ ເຈົ້າ ເນາະ ຕ່າງປະເທດນະ ວ່າເຮົາກໍບໍ່ທັນຄັກລະອຽດວ່າປະເທດເລີມັນມາຫຼາຍກວ່າໝູ່ ຫຼືປະເທດເລີ ເຮົາກໍບໍ່ທັນລະອຽດ. ໂດຍ ແລ້ວ ເຈົ້າ ເຈົ້າ ແຂກຕ່າງແຂວງ ຫຼືວ່າຄົນພາຍໃນປະເທດເຮົານີ້ມາຫຼາຍບໍ່? ຄົນຕ່າງແຂວງ ຫຼືວ່າຄົນໃນປະເທດເຮົານີ້ກໍມາ. ເຈົ້າ ກໍມາ ສ່ວນຫຼາຍແມ່ນຄົນອັນນ່າ ຊົນເຜົ່າລາວເຮົານີ້ແຫຼະເນາະ ມາຫັ້ນນະ ກໍມາທ່ຽວມາຫຼິ້ນ. ເຈົ້າ ຕາມຮີດຄອງປະເພນີ ເພາະວ່າເຫັນເນາະ ເຂົາເຈົ້າເພິ່ນຖ່າຍທອດຖ່າຍທຳໄປແລ້ວກໍເຫັນເນາະ ເຫັນແລ້ວກໍຊິມາທ່ຽວເບິ່ງ ເຈົ້າ ວ່າໄຫຫີນເຮົານີ້ມັນງາມເນາະ ມັນມີປະຫວັດສາດເນາະ ມັນມີທຳມະຊາດຫັ້ນນະ ມັນສົດສວຍງົດງາມ. ເຈົ້າ ເຈົ້າ ມັນເປັນ. ອໍ ແລ້ວເຮົາຈະເກັບຄ່າບໍລິການຄືແນວໃດນີ້? ເກັບຄ່າບໍລິການເນາະ ຄົນຕ່າງປະເທດນີ້ເຮົາເກັບຜູ້ໜຶ່ງ 10,000 ກີບເນາະ ຄົນລາວເຮົາ ຄົນໃນປະເທດເຮົານີ້ມັນເກັບຜູ້ໜຶ່ງ 5,000 ກີບ. ໂດຍ. ເຈົ້າ ໂດຍ ເຈົ້າ ເຈົ້າ. ແລ້ວຈຸດປະສົງທີ່ວ່າອັນນ່າ ເຂົາເຈົ້າມານີ້ ເຂົາເຈົ້າມາເພື່ອຫຍັງ ມາສະຖານທີ່ແຫ່ງນີ້? ເຈົ້າ ຈຸດປະສົງເຂົາເຈົ້າມາເນາະ ມາທ່ອງທ່ຽວມາຫຼິ້ນນີ້ກໍມາເບິ່ງ ສຳຄັນລະເບິ່ງປະຫວັດສາດເນາະ ເຈົ້າ ທົ່ງໄຫຫີນນີ້ແຫຼະເນາະ. ໂດຍ ເພາະວ່າມັນກໍ ແລ້ວກໍທຳມະຊາດເນາະ ຂອງນີ້ເຂົາເຈົ້າວ່າມັນຫຼາຍບ່ອນເນາະ ສົມມຸດວ່າ ໂດຍ ໂອ້ ໄຫຫີນນີ້ມັນກໍວ່າໄຫຫີນໜຶ່ງສອງເນາະ ເຈົ້າ ມັນກໍບໍ່ຄືກັນເນາະ ແຕ່ວ່າໄຫຫີນນີ້ມັນກໍຄືກັນຢູ່ ມັນມີໜ່ວຍນ້ອຍໜ່ວຍໃຫຍ່ເນາະ. ເຈົ້າ ແລ້ວມາໄຫຫີນສາມເຮົານີ້ ເຂົາເຈົ້າວ່າທຳມະຊາດເນາະ ແບບທຳມະຊາດແລ້ວມັນງາມ ງາມກວ່າຊຸບ່ອນເນາະ ມັນຂຶ້ນພູສູງແລ້ວມັນມີປ່າໄມ້ ມັນມີຫ້ວຍເນາະ ຫຼືວ່າມີນະ ເຂົາເຈົ້າລຽບເບິ່ງແລ້ວມັນ ແລ້ວໄຫຫີນບ້ານເຮົານີ້ມັນມີເຈັດຈຸດ. ເຈົ້າ. ເຈົ້າ ໄຫຫີນບ້ານເຮົາມີເຈັດຈຸດ. ແຕ່ລະຈຸດນີ້ຈະມີຄວາມງາມແຕກຕ່າງກັນໄປ. ເຈົ້າ ເຈົ້າ ແຕ່ລະຈຸດກໍມີຄວາມງາມແຕກຕ່າງກັນ. ອໍ ໂດຍຫຼັກໆເລີຍກໍຈະແມ່ນທົ່ງໄຫຫີນສາມເນາະ. ເຈົ້າ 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 ແຕ່ວ່າເຂົາເຈົ້າມາທ່ຽວແທ້ນະ ສ່ວນຫຼາຍກໍແມ່ນໄປທ່ຽວອັນນ່າ ແຫຼ່ງໜຶ່ງ ແຫຼ່ງສອງ ແຫຼ່ງສາມ. ເຈົ້າ ແລ້ວກໍມີແຫຼ່ງຕັດຫີນອີກ. ເຈົ້າ ແຫຼ່ງຕັດຫີນເຮົາຢູ່ຂຶ້ນເມືອປະມານຈະມີຫຼັກເຄິ່ງເນາະ. ໂຕນັ້ນກໍຈະມີທົ່ງໄຫຫີນອີກບໍ່? ເປັນທົ່ງໄຫຫີນ ເປັນທົ່ງໄຫຫີນ ລັກສະນະເປັນທົ່ງໄຫຫີນ ເຂົາເຈົ້າເຈາະໄວ້ນະເນາະ ຫຼືວ່າຊິວໄວ້ວ່າຊັ້ນຊະ. ໂດຍ ລັກສະນະຄືວ່າເຮົາຊາແຕ່ກ່ອນເຮົາເຮັດອັນນັ້ນແບບຊິວໄວ້ເນາະ ຊິວໄວ້ບໍ່ທັນແລ້ວເນາະ ເຮົາປະມານ 10 ຊັງ 10 ຊັງລະປະໄວ້ ທີ່ເປັນຫີນສີ່ຫຼ່ຽມກໍມີ. ໂດຍ. ລັກສະນະເປັນອັນນັ້ນເນາະ. ເຈົ້າ ອັນນັ້ນເພິ່ນວ່າຢູ່ໂຄງການເຂົາເຈົ້າມາກວດພົບ ແລ້ວມັນຈັ່ງວ່າແມ່ນແຫຼ່ງຕັດຫີນຢູ່ບ່ອນນີ້. ເຈົ້າ ເຂົາເຈົ້າເຮັດຢູ່ບ່ອນນີ້ ເຂົາເຈົ້າໄດ້ຂຸດພູຂຸດຜາຫັ້ນລົງເດ້. ເຈົ້າ ເນາະ ເປັນບົວເປັນເຈື່ອນຢູ່ຫັ້ນ. ເຈົ້າ ເອີ້ນວ່າເປັນແຫຼ່ງຕັດຫີນ. ເຈົ້າ ເຈົ້າ ເປັນແຫຼ່ງຕັດຫີນ. ໂອ້ ແລ້ວນັກທ່ອງທ່ຽວເຮົາສາມາດຂຶ້ນໄປຮອດໄດ້ບໍ່ນີ້? ນັກທ່ອງທ່ຽວແຕ່ເຮົານີ້ກໍ ໄລຍະນີ້ນີ້ເພິ່ນຍັງບໍ່ທັນກວດກູ້ເນາະ. ເຈົ້າ ແລ້ວເພິ່ນກໍຍັງບໍ່ທັນໃຫ້ໄປທ່ຽວຊົມເນາະ. ຖືວ່າຍັງບໍ່ທັນກວດກູ້. ເຈົ້າ ເຈົ້າ ຍັງບໍ່ທັນກວດກູ້ ຍັງບໍ່ທັນອະນຸຍາດໃຫ້ນັກທ່ອງທ່ຽວໄປໄດ້. ເຈົ້າ ເຈົ້າ ເຈົ້າ. ໂອ້ ໂດຍ ໂດຍ. ເຈົ້າ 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 ແລ້ວອັນນ່າ ຈຸດທີ່ວ່າໂດດເດັ່ນສວຍງາມທີ່ສຸດນີ້ ທີ່ວ່າສາມາດດຶງດູດນັກທ່ອງທ່ຽວເຂົ້າໄປຫຼາຍນີ້ ມີຫຍັງແດ່ຢູ່ໃນສະຖານທີ່ທ່ອງທ່ຽວທົ່ງໄຫຫີນສາມຂອງເຮົານີ້? ເຈົ້າ ເຈົ້າ ມີອັນນ່າ ຢູ່ໃນທົ່ງໄຫຫີນສາມນີ້ ຈຸດທີໜຶ່ງນີ້ເນາະ ແລ້ວແມ່ນ ມັນກໍມີໄຫຫີນເນາະ. ໂດຍ. ມີຕົ້ນໄມ້ເນາະ. ເຈົ້າ. ແລ້ວກໍມີທຳມະຊາດເນາະ ອັນທີ່ ໂດຍ ສວຍງາມເນາະ ຢູ່ແຖບນັ້ນເຂົາເຈົ້າຂຶ້ນເມືອແລ້ວກໍແມ່ນ ຂຶ້ນມາຢູ່ຈອມໄຫຫີນຫັ້ນລະເນາະ ກໍຫຼຽວເບິ່ງຫຼາຍບ່ອນ ມັນເປັນທົ່ງຫຍ້າບໍ ຫຼືເປັນທົ່ງໄຮ່ທົ່ງນາທຳມະຊາດເນາະ ໂດຍ ອັນສວຍສົດງາມ ຫຼືວ່າຕອນແລງເນາະ ເຂົາເຈົ້າສ່ວນຫຼາຍເຂົາເຈົ້າມາຕອນແລງ ມາກໍມານັ່ງພັກຜ່ອນເນາະ ເບິ່ງທຳມະຊາດ. ໂອ້ ຈະເປັນຈຸດ ເຈົ້າ ເຈົ້າ ທີ່ວ່ານັ່ງຊົມວິວ ເຈົ້າ ເຈົ້າ ເນາະ ນັ່ງຊົມວິວ ນັ່ງຊົມທຳມະຊາດ. ເຈົ້າ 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 ໂດຍ ໂດຍ. ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກະແມ່ນການໃຫ້ຄວາມກະຈ່າງແຈ້ງຂໍ້ມູນລາຍລະອຽດກ່ຽວກັບທີ່ໄປທີ່ມາຂອງສະຖານທີ່ທ່ອງທ່ຽວທົ່ງໄຫຫີນສາມ ຢູ່ບ້ານຊຽງດີ ເມືອງຜາໄຊ ແຂວງຊຽງຂວາງຂອງພວກເຮົາແຫ່ງນີ້ເນາະ. ເອີ້ນໄດ້ເລີຍວ່າມີປະຫວັດຄວາມເປັນມາ ຫຼືວ່າການເລົ່າລືກັນມາທີ່ຍາວນານພໍສົມຄວນ ຫຼາຍສະຕະວັດພໍສົມຄວນເນາະ. ປັດຈຸບັນນີ້ກະຍັງບໍ່ທັນມີອົງການໃດ ຫຼືວ່າພາກສ່ວນໃດສາມາດຢັ້ງຢືນໄດ້ວ່າ ສາເຫດຂອງການເກີດມີທົ່ງໄຫຫີນນີ້ເກີດຂຶ້ນໃນຍຸກສະໄໝໃດກັນແທ້ເນາະ. ມີແຕ່ການສັນນິຖານ ຫຼືວ່າການເລົ່າປາກຕໍ່ປາກຂອງປະຊາຊົນ ທີ່ວ່າເພິ່ນດຳລົງຊີວິດຢູ່ແຫ່ງນີ້ໃຫ້ເຮົາຮູ້ນຳກັນ ແລະ ກະຍັງໃຫ້ເຮົາເຫັນຢູ່ໃນປັດຈຸບັນນີ້ເນາະ. ແລະ ຕອນນີ້ນີ້ຈະໃຫ້ທ່ານຜູ້ຊົມນັ້ນໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ ແລ້ວໄລຍະຕໍ່ໄປເຮົາຈະພາທ່ານນັ້ນໄປເບິ່ງ ຫຼືວ່າໄປສຳຜັດ ໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງນີ້ວ່າຈະມີຄວາມງາມ ຫຼືວ່າຈະມີມົນສະເໜ່ຄືແນວໃດນັ້ນ. ຕອນນີ້ເຮົາໄປພັກກ່ອນ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ເຈົ້າ ທ່ານຜູ້ຊົມເນາະ, ກັບເຂົ້າສູ່ໄລຍະທີສອງຂອງທາງລາຍການນີ້ ທ່ານກໍຮູ້ໄປແລ້ວກ່ຽວກັບລາຍລະອຽດໃນສະຖານທີ່ທ່ອງທ່ຽວທົ່ງໄຫຫີນສາມແຫ່ງນີ້ເນາະ ແລະ ຕອນນີ້ເຮົາຈະເຂົ້າໄປເບິ່ງສະຖານທີ່ທ່ອງທ່ຽວແຫ່ງນີ້ເນາະ ວ່າຈະມີຄວາມສວຍງາມສ່ຳໃດ ດັ່ງທີ່ສະເໜີໄປແລ້ວວ່າຈະພາທ່ານນັ້ນໄປຮັບຊົມເນາະ ຄວາມສວຍງາມຂອງສະຖານທີ່ແຫ່ງນີ້. ຕອນນີ້ເຮົາຈະໄປທາງໃດກ່ອນນີ້? ໄປທາງຂາຍປີ້ກ່ອນ. ໂອ້ ເຮົາຈະໄປເບິ່ງຂາຍປີ້ ແລ້ວກະໄປເບິ່ງຂໍ້ມູນເນາະ ກ່ຽວກັບ ເຈົ້າ ໂອ້ ໂດຍ ກັບສະຖານທີ່ແຫ່ງນີ້ເນາະ. ເຈົ້າ ໂດຍ ຕອນນີ້ຈະເປັນແຫຼ່ງໃຫ້ຂໍ້ມູນເນາະ ນັກທ່ອງທ່ຽວທີ່ເຂົາເຈົ້າມານີ້ ເຂົາເຈົ້າຈະເຂົ້າມານີ້ກ່ອນບໍ? ເຈົ້າ ເຈົ້າ ເຂົາເຈົ້າເຂົ້າມານີ້ ມາເອົາປີ້ ແລ້ວກໍເບິ່ງຂໍ້ມູນເນາະ ເບິ່ງຂໍ້ມູນ ໂດຍ ປະຫວັດອັນນັ້ນ ທົ່ງໄຫຫີນຢູ່ນີ້. ອໍ ໂດຍ ອັນນີ້ເຮົາຈະສັງເກດເຫັນ ໂຕນີ້ຈະເປັນອັນນ່າ ທົ່ງໄຫຫີນໜຶ່ງເນາະ. ເຈົ້າ ເຈົ້າ ໂຕນີ້ເປັນທົ່ງໄຫຫີນໜຶ່ງ. ອໍ ອັນນີ້ຈະເປັນຢູ່ເມືອງໜອງແຮດບໍ່ນີ້? ເຈົ້າ ເຈົ້າ ໂຕນີ້ຢູ່ເມືອງໜອງແຮດ ເນາະ ຈະເປັນຢູ່ເມືອງໜອງແຮດ. ໂຕນີ້ຈະເປັນຕາດຄາ. ເປັນຕາດຄາ ໂຕນີ້ເປັນຖ້ຳເນາະ ໂຕນີ້ເນາະ. ໂຕນີ້ຈະເປັນຖ້ຳ ໂອ້ ຖ້ຳສະຫວັນ ຖ້ຳສະຫວັນພະຍານາກ. ໂຕນີ້ ເຈົ້າ ຈະເປັນເມືອງໜອງແຮດ. ໂຕນີ້ຈະເປັນ ອັນນີ້ຕັ້ງຢູ່ບ້ານນ້ຳຮົ່ມເນາະ. ໂຕນີ້ນີ້ຢູ່ໃສເນາະ ໂຕນີ້? ບໍ່ໄດ້ຢູ່ເມືອງເຮົາບໍ? ບໍ່ ບໍ່ ໂອ້ ບໍ່ໄດ້ຢູ່ເມືອງ. ແລ້ວຕົວນະ ຂໍ້ມູນຕົວຢູ່ເມືອງເຮົານີ້ມີ ໂຕນີ້ຄືຊິວ່າ ອໍ ເຮົາກໍບໍ່ຮູ້ຊິໄປ ແຕ່ວ່າມັນ ທົ່ງໄຫຫີນຢູ່ບ້ານເຮົານີ້ຈະແມ່ນໂຕເລີຍ? ທົ່ງໄຫຫີນບ້ານເຮົາໂຕນີ້. ອໍ ຈະເປັນໂຕນີ້ເນາະ. ເຈົ້າ ເຈົ້າ ເຈົ້າ. ອໍ ໂດຍ ຈະເປັນທົ່ງໄຫຫີນສາມ. ເຈົ້າ ທົ່ງໄຫຫີນສາມ. ໂດຍ ອັນນີ້ເຮົາມາຮອດທົ່ງໄຫຫີນສາມແລ້ວເນາະ. ເຈົ້າ ເຈົ້າ. ເດີນທາງເຂົ້າມາ ຖືວ່າເດີນທາງເຂົ້າມາ ຍ່າງມາໄກພໍສົມຄວນເນາະ. ເຈົ້າ. ໂອ້ ການເຮົາເດີນທາງມາກໍຈະເຫັນອັນນະ ພໍ່ແມ່ປະຊາຊົນຢູ່ບ້ານເຮົາກຳລັງຫວ່ານກ້າຕົກກ້າກັນຢູ່ເນາະ. ກຳລັງເຮັດໄຮ່ເຮັດນາເນາະ. ໂອ້ ຫວ່ານກ້າ. ໂດຍ ໂອ້ ຖືວ່າມີຄວາມສວຍງາມເນາະ. ເຈົ້າ. ໂອ້ ແຫຼ່ງທ່ອງທ່ຽວຂອງບ່ອນນີ້ນີ້ຈະແຕກຕ່າງກັບທົ່ງໄຫຫີນເລື່ອງທົ່ງ ອັນນີ້ຈະເປັນ ອາດຈະມີຕົ້ນໄມ້ໃຫຍ່ສະຫຼັບຢູ່ນຳເນາະ. ເຈົ້າ ມີຕົ້ນໄມ້ຕົວນັ້ນຢູ່ນຳ. ໂອ້ ໂດຍ ໂດຍ. ເນາະ ແລ້ວຂຶ້ນມານີ້ກໍມັນເຫັນທຳມະຊາດທົ່ງໄຮ່ທົ່ງນາເນາະ. ເຈົ້າ. ຕົ້ນໄມ້ນີ້ແຕ່ລະປີເນາະ ແຕ່ຜ່ານ ເຈົ້າ ແຕ່ລະປີທີ່ເມື່ອເຮົາເປີດລ່ອງທ່ຽວເມືອນີ້ຍັງນ້ອຍໆ ຕົ້ນໄມ້ນີ້ຍັງບໍ່ທັນໃຫຍ່ເນາະ. ໂດຍ. ໃຫ້ເຮົາມາບົວລະບັດແລ້ວ ແລ້ວມັນມາອ້ອມຮົ້ວແລ້ວ ແລ້ວແມ່ນ ເຈົ້າ ຕົ້ນໄມ້ນີ້ຕົ້ນໃຫຍ່ແລ້ວກໍຕົ້ນງາມຂຶ້ນ. ໂດຍ. ເຈົ້າ. ໂອ້ ເນື້ອທີ່ທັງໝົດແຖວທົ່ງໄຫຫີນນີ້ປະມານຈັກເທົ່າໃດນີ້? ເນື້ອທີ່ທັງໝົດທົ່ງໄຫຫີນໂຕນີ້ເຂົາເຈົ້າ ເພິ່ນປະນະກຳນົດໄວ້ນີ້ປະມານຈະມີເຮັກຕາໜຶ່ງ. ໂອ້ ມີເຮັກຕາໜຶ່ງເນາະ. ເຈົ້າ ເຮັກຕາໜຶ່ງ. ເຈົ້າ. ເຈົ້າ ອັນນີ້ໄຫຫີນທີ່ຍັງບໍ່ທັນແຕກນີ້ ໂຕນີ້ເນາະ. ໂດຍ. ເຈົ້າ ເຈົ້າ ມານີ້ ອັນນີ້ນະ ມັນລີບເນາະ ຫຼືວ່າມັນແຕກເນາະ. ໂດຍ. ອັນນີ້ມັນລີບມັນແຕກແລ້ວ ແຕກນີ້ກໍຍ້ອນສະໄໝພຸ້ນແຫຼະເນາະ ສະໄໝມີສົງຄາມພຸ້ນແຫຼະເນາະ ທີ່ເຂົາເຈົ້າຖິ້ມລະເບີດບໍ ຫຼືວ່າເຂົາເຈົ້າມາຍິງເນາະ ແລ້ວມັນຈະແບບມັນຕິດ ແລ້ວກໍຝາມັນນີ້ມັນ ແຕ່ມັນບິນອອກແລ້ວນີ້ ຝາມັນບິນອອກຕົກ. ອັນນີ້ເປັນຝາຂອງມັນ. ໂດຍ. ແຕ່ລະໜ່ວຍນີ້ຈະມີຝາປິດພ້ອມ. ເຈົ້າ ແຕ່ລະໜ່ວຍມີຝາປິດໝົດ. ໂດຍ. ມີຝາອັດ. ອໍ ມີຝາອັດໝົດເນາະ ແລ້ວມັນກໍມັນ ໄລຍະມັນສົງຄາມມາແລ້ວ ເພາະມັນບິນແລ້ວມັນກໍແຕກໜີອອກໄປໝົດ ມັນໝຸ່ນໝົດແລ້ວ ຝາມັນນີ້ມັນບໍ່ມີເນາະ ແລ້ວກໍມັນບໍ່ປົກຢູ່ນີ້ໝົດຊີ້ນະ ມັນເປັນນັ້ນ. ເຈົ້າ ເຈົ້າ. ອໍ ເພາະວ່າອັນນະ ແຕ່ລະໜ່ວຍນີ້ຈະເກືອບວ່າສ່ຳກັນໝົດເລີຍເນາະ. ເຈົ້າ ເຈົ້າ ໜ່ວຍສະເໝີກັນ ໜ່ວຍບໍ່ໃຫຍ່ເນາະ ໜ່ວຍນ້ອຍເນາະ. ແລ້ວມີນ້ຳໜັກປະມານຈັກໂຕນນີ້? ນ້ຳໜັກໜ່ວຍໜຶ່ງນີ້ປະມານນີ້ກໍຈະມີ 300-400 ເນາະ. ໂອ້ 300-400 ກິໂລເນາະ. ໂອ້ ບໍ່ຮອດໂຕນເນາະ. ບໍ່ຮອດໂຕນເນາະ. ເຈົ້າ. ເຈົ້າ ເຈົ້າ ໄຫນ້ອຍ. ຖືວ່າ ແຕ່ວ່າມັນທຽບໃສ່ໄຫຫີນສອງ ໄຫຫີນໜຶ່ງເນາະ. ເຈົ້າ. ໄຫຫີນສອງເຮົາມັນກໍໃຫຍ່ໜ້ອຍໜຶ່ງ ໄຫຫີນໜຶ່ງມັນໜ່ວຍໃຫຍ່ເນາະ. ໂດຍ. ໄຫຫີນສາມເຮົານີ້ມັນໜ່ວຍນ້ອຍ. ເຈົ້າ. ຄັນເພິ່ນເວົ້າແລ້ວວ່າມັນໜ່ວຍນ້ອຍນີ້ເພິ່ນເອົາມາປະໄວ້ນີ້. ໂອ້ ແລ້ວໜ່ວຍໃຫຍ່ໜ່ວຍງາມແລ້ວເອົາໄປພຸ້ນ ຄັນເວົ້າແລ້ວຫັ້ນນະ. ໂດຍ. ລັກສະນະເຮົາເບິ່ງຄືເນາະ. ເຈົ້າ. ເຮົາເພິ່ນເວົ້າຫັ້ນນະ ແລ້ວເປັນອັນນັ້ນ. ໂດຍ. ແລ້ວແຫຼ່ງຕັດຫີນນີ້ເພິ່ນອອກຈາກນີ້ໄປແລ້ວ ອອກຈາກປ່າເຮົານີ້ເນາະ. ນອກຈາກນີ້ຈະໄປບ່ອນແຫຼ່ງຕັດຫີນເນາະ. ເຈົ້າ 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 ອອກນີ້ໄປແລ້ວກໍແມ່ນໄປແຫຼ່ງຕັດຫີນແລ້ວ. ອໍ ເຮົາໄປທາງນີ້ເນາະ. ລູກນີ້ໄປໄກບໍ່? ລູກນີ້ໄປປະມານຊິມີອັນນະ ຫຼັກເຄິ່ງເນາະ ຊິມີຫຼັກເຄິ່ງຍ່າງໄປ. ເຮົາໄດ້ຍ່າງໄປບໍ່? ລົດ. ເຈົ້າ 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 ຍ່າງ ລົດບໍ່ໄປຮອດໄດ້ ຊິໄດ້ຍ່າງໄປ. ເຈົ້າ. ເຈົ້າ. ຖືວ່າສະຖານທີ່ແຫ່ງນີ້ນີ້ຈະມີທົ່ງໄຫຫີນ ແລ້ວກະມີຕົ້ນໄມ້ສະຫຼັບດຽວຢູ່ເນາະ. ເຈົ້າ ມີທົ່ງໄຫຫີນ ແລ້ວຕົ້ນໄມ້ສະຫຼັບ ສະຫຼັບ. ຂຶ້ນມານີ້ນີ້ກໍຖືວ່າອາກາດດີເນາະ. ເຈົ້າ ເຈົ້າ ຂຶ້ນມານີ້ອາກາດເຢັນດີ. ເຈົ້າ. ເຈົ້າ ເຈົ້າ ປອດໂປ່ງດີທາງນີ້. ເຈົ້າ. ແລ້ວກໍມີເປັນທົ່ງຫຍ້າເນາະ ເປັນທົ່ງຫຍ້າ. ໂອ້ ສາມາດ ຢູ່ ເຮົາເລາະໄປເໜືອນີ້ ເປັນໄຫຫີນຢູ່ເໜືອນີ້ຈຸດໜຶ່ງເນາະ. ໂອ້ ແລ້ວກໍຢູ່ເທິງນີ້ຈຸດໜຶ່ງ. ໂດຍ. ເຈົ້າ ຢູ່ຟາກໜ້າພຸ້ນກໍມີຈຸດໜຶ່ງ. ໂອ້ ຖືວ່າຍັງມີຫຼາຍໆຈຸດເນາະ. ເຈົ້າ ຢູ່ແຕ່ລະຈຸດຫັ້ນມີຈັກໜ່ວຍ? ແຕ່ລະຈຸດນັ້ນກໍມີຢາຍກັນໄປເນາະ ບ່ອນລະ ເຈົ້າ ເກົ້າໜ່ວຍ 10 ໜ່ວຍໄປ. ເຈົ້າ ແຕ່ລະຈຸດຫັ້ນນະ ມັນກໍມີຫຼາຍ ບາງຈຸດໃຫຍ່ ແຕ່ມັນຈຸດມີຫຼາຍລະຢູ່ບົນຈຸດນີ້. ເຈົ້າ. ເຈົ້າ ເຈົ້າ. ອັນນີ້ມັນຝາຂອງມັນເນາະ. ຝາຂອງມັນ ແຕ່ລະໜ່ວຍນີ້ມີຝາອັດໝົດເນາະ. ເຈົ້າ. ເພາະວ່າໄລຍະຍາມນັ້ນກໍແມ່ນເນາະ ຖືກສະໄໝສົງຄາມຫັ້ນແຫຼະ ມັນກໍແມ່ນຍົນບໍ ແລ້ວວ່າຍິງ ແລ້ວລະເບີດຖືກເນາະ ມັນກໍ ເຈົ້າ ບິນບໍ ແລ້ວມັນຕົກແຕກຖິ້ມໄປແຕ່ລະບ່ອນເນາະ. ໂດຍ. ໂຕນີ້ນັກທ່ອງທ່ຽວເຂົ້າມານີ້ ເຮົາຈະມີຂໍ້ຫ້າມແນວໃດແດ່ນີ້? ເຈົ້າ ນັກທ່ອງທ່ຽວເຂົ້າມານີ້ເນາະ ເຮົາກໍມີຂໍ້ຫ້າມເນາະ ວ່າບໍ່ໃຫ້ເຂົາເຈົ້າຂຶ້ນເນາະ. ໂດຍ. ເຂົາເຈົ້າຂຶ້ນນີ້ ແລ້ວກໍປີນນີ້ຖ່າຍຮູບນະ. ເຈົ້າ. ເນາະ ເຮົາກໍບໍ່ໃຫ້ເຂົ້ານີ້ ເຮົາກໍບໍ່ໃຫ້ເຂົາເຈົ້າເຂົ້າ. ໂດຍ. ເນາະ. ແຕ່ວ່າເຮົາສາມາດສຳຜັດ ແລະ ຈັບໄດ້ເນາະ. ເຈົ້າ ເຈົ້າ ສາມາດສັບ ຈັບໄດ້ເນາະ ຖ່າຍຮູບແປະມັນໄດ້ ແຕ່ວ່າ ເຈົ້າ ຂຶ້ນບໍ່ ຂຶ້ນຢຽບ ແລ້ວກໍຂຶ້ນຫຶ້ນນີ້ນະ ມັນບໍ່ໄດ້. ໂດຍ ໂດຍ. ຫີນໂຕນີ້ເນາະ ມັນລັກສະນະມັນໜ່ວຍນ້ອຍເນາະ ໜ່ວຍນ້ອຍ ແລ້ວບັດນີ້ມັນແຂງຢູ່ເນາະ ມັນແຂງຢູ່. ເມື່ອເບື້ອງຕົ້ນເຂົາເຈົ້າກໍວ່າຊິມາປຸກໃຫ້ມັນຕັ້ງຂຶ້ນເນາະ. ອັນນີ້ເພິ່ນວ່າຢູ່ນີ້ແບບທຳມະຊາດ ບໍ່ກວນບໍ່ໜິງມັນເນາະ. ແລ້ວບັດນີ້ຫຼາຍປີມັນລະປວກຄູນເນາະ ໂດຍ ປວກຄູນຖົມ ລະເຫັນແຕ່ປະເນາະ. ອັນນັ້ນມັນເປັນອັນນີ້ ຖ້າວ່າຈະປະໄປຫຼາຍປີອີກນີ້ ດິນຈະຖົມເລີຍເດ້. ເຈົ້າ ເຈົ້າ ຄັນວ່າຫຼາຍປີຈະຖົມ ແຕ່ວ່າເຮົາ ຄັນເພິ່ນວ່າເຮົາຊິໄດ້ແປງໄດ້ກວນ ເຮົາຕ້ອງສະເໜີຕາມຂັ້ນຕອນໄປເນາະ ໂດຍ ຖະແຫຼງຂ່າວ. ເຈົ້າ ແລ້ວກໍສະເໜີຂຶ້ນເມືອ ເພິ່ນຈະໃຫ້ແປງບໍ ແລ້ວເພິ່ນຈະໃຫ້ອັນນ່າ ຈຸວຽກງານຄວບຄຸມອັນນີ້ມັນມາແປງບໍ ຫຼືວ່າມາຂຸດອອກບໍ ກໍໄດ້ເອົາແຕ່ເພິ່ນ ເຮົາມາກວນບໍ່ໄດ້. ໂດຍ ໂດຍ ເຈົ້າ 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 ມັນເປັນແບບນັ້ນ. ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຊົມຜ່ານໄປ ກໍແມ່ນຄວາມຍິ່ງໃຫຍ່ ຄວາມສວຍງາມທາງດ້ານວັດທະນະທຳ ອາລິຍະທຳຂອງສະຖານທີ່ທ່ອງທ່ຽວທົ່ງໄຫຫີນສາມແຫ່ງນີ້ ມາຮອດປັດຈຸບັນເນາະ ກໍຖືວ່າຍັງຄົງເຫຼືອຢູ່ໃຫ້ເຮົາເຫັນ ແລະ ຍັງເປັນຄວາມສວຍງາມ ໂດຍສະເພາະກໍແມ່ນຈະມີໄຫຫີນເນາະ ແລ້ວກໍຈະມີຕົ້ນໄມ້ໃຫຍ່ທີ່ສະຫຼັບກັນຢູ່ ເອີ້ນໄດ້ວ່າເຮົາຂຶ້ນມາໃນຮອດສະຖານທີ່ທ່ອງທ່ຽວແຫ່ງນີ້ແລ້ວ ເຮົາກໍຈະສັງເກດເຫັນຄວາມງາມເນາະ ແລະ ອາກາດທີ່ສົດໃສໃນສະຖານທີ່ທ່ອງທ່ຽວແຫ່ງນີ້ເນາະ. ແລະ ເນື່ອງໃນໂອກາດນີ້ເນາະ ກະຢາກຮຽນຖາມທ່ານອີກວ່າ ແຫຼ່ງທ່ອງທ່ຽວແຫ່ງນີ້ເນາະ ຖ້າວ່າແຂກຜູ້ໃດທີ່ວ່າຍັງບໍ່ທັນເຄີຍມາເຫັນເນາະ ເຮົາຈະສາມາດມາໄດ້ທາງໃດ ແລະ ກະຕັ້ງຢູ່ຈຸດໃດຂອງເມືອງຜາໄຊ? ເຈົ້າ ເຈົ້າ ແຫຼ່ງທ່ອງທ່ຽວຢູ່ບ້ານຊຽງດີພວກເຮົາເນາະ ມັນເປັນອັນນ່າ ເສັ້ນທາງເນາະ ເສັ້ນທາງກໍມັນມາທາງບ້ານນາໂຄ ໄຫຫີນສອງມາກໍໄດ້ເນາະ ແລ້ວມາທາງເມືອງຜາໄຊມາກໍໄດ້ເນາະ. ເຈົ້າ ອັນນີ້ໄຫຫີນຈຸດນີ້ເນາະ ຕັ້ງຢູ່ທາງທິດຕາເວັນ ທາງທິດໃຕ້ເນາະ ຄຳວ່າ ເຈົ້າ ທາງທິດໃຕ້ຂອງບ້ານຊຽງດີເນາະ. ໂດຍ ເຈົ້າ ເຈົ້າ ທາງທິດໃຕ້ຂອງບ້ານຊຽງດີ. ເຈົ້າ ແລ້ວຫ່າງຈາກຕົວເມືອງຜາໄຊເຂົ້າມານີ້ ຫ່າງຈາກຕົວເມືອງຜາໄຊມາອັນນັ້ນ 1.5 ກິໂລແມັດ. ໂອ້ ກໍຖືວ່າບໍ່ໄກເນາະ. ເຈົ້າ ເຈົ້າ ບໍ່ໄກປານໃດ. ໂດຍ ເຈົ້າ ເຈົ້າ ເສັ້ນທາງເຂົ້າມາກໍຖືວ່າສະດວກເນາະ ແຕ່ວ່າເຮົາກໍຕ້ອງໄດ້ຍ່າງຜ່ານກາງນາມາ. ເຈົ້າ ເຈົ້າ ຍັງໄດ້ຍ່າງຜ່ານທົ່ງນາເນາະ ໄດ້ຍ່າງຜ່ານທົ່ງນາເຂົ້າມາ. ໂດຍ ໂດຍ ເຈົ້າ ກໍຖືວ່າ ເຈົ້າ ເປັນການເດີນຍ່າງເຂົ້າມາເພື່ອຊົມທຳມະຊາດມາພ້ອມເນາະ. ເຈົ້າ ເຈົ້າ ຍ່າງຕາມທົ່ງນາກໍຊົມທຳມະຊາດເນາະ ແລ້ວກໍມາຕາມໄຮ່ຕາມນາມາ ເພາະວ່າມັນ ໂດຍ ເຂົາເຈົ້າກໍເນາະ ໂດຍ ຊົມຕົ້ນເຂົ້າຕົ້ນນ້ຳມາຕາມທາງເນາະ. ໂດຍ ມັນເປັນແບບນັ້ນ ເຈົ້າ. ອໍ ໂດຍ ແລ້ວຢາກຮຽກຮ້ອງໃຫ້ກັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເນາະ ຜູ້ທີ່ວ່າເຂົ້າມາທ່ຽວຊົມນີ້ ຊ່ວຍກັນອະນຸລັກປົກປັກຮັກສາສະຖານທີ່ແຫ່ງນີ້ໃຫ້ຍັງຄົງຢູ່ກັບຊາວບ້ານຊຽງດີ ເມືອງຜາໄຊຂອງເຮົາຕະຫຼອດໄປຄືແນວໃດເດ? ເຈົ້າ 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 ອັນນ່າ ຂໍຮຽກຮ້ອງເນາະ ຊາວອັນນ່າ ລາວເນາະ ຢູ່ໃນອັນນ່າ ແຂວງຊຽງຂວາງເຮົານີ້ ຫຼືວ່າຢູ່ໃນທົ່ວປະເທດເນາະ ເຈົ້າ ມາທ່ຽວຊົມເນາະ ກໍຊ່ອຍຮັກສົມຮັກສາເນາະ. ໂດຍ ບໍ່ໃຫ້ອັນນ່າ ຂຶ້ນບໍ່ ຫຼືບໍ່ໃຫ້ທັບໃຫ້ເປໃຫ້ເພເນາະ ຫຼືວ່າຊ່ວຍບອກເນາະ ຊາວຕ່າງປະເທດເນາະ ທີ່ມາທ່ຽວຊົມເນາະ. ໂດຍ ແລ້ວກໍໃຫ້ຕາມຮີດຄອງປະເພນີຂອງເຮົາເນາະ ຂອງລາວເຮົານັ້ນ ບໍ່ໃຫ້ຮີດມັນໝອງເນາະ ຫຼືວ່າຄອງມັນເສົ້າໄປເນາະ. ເຈົ້າ ລັກສະນະຈະເປັນແນວນັ້ນເນາະ ເພາະວ່າຄັນວ່າບໍ່ເວົ້າແນວນັ້ນນະ ກໍຈະແມ່ນເຂົາເຈົ້າຊາວຕ່າງປະເທດ ເຂົາເຈົ້າກໍຈະບໍ່ຮູ້ເນາະ. ເຈົ້າ ສ່ວນຫຼາຍຈະແມ່ນຄົນໄທ ຄົນຊາວລາວເຮົານີ້ແຫຼະເນາະ ເປັນຜູ້ຊ່ວຍບອກຊ່ວຍວ່າເຂົາເຈົ້າເນາະ. ເຈົ້າ ໃຫ້ຮັກສົມຮັກສາວິທີການມັນແນວໃດເນາະ. ເຈົ້າ ມັນເປັນແນວນັ້ນເນາະ. ໂດຍ ເພາະວ່າເຮົາໄດ້ວາງມາດຕະການໄປແລ້ວ. ເຈົ້າ ເຈົ້າ ເຮົາໄດ້ວາງໄປແລ້ວ ວາງມາດຕະການໄປແລ້ວ. ໂດຍ ເຈົ້າ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບທ່ານຫຼາຍເນາະ. ເຈົ້າ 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 ຂໍຂອບໃຈ ຂໍໃຫ້ທ່ານຈົ່ງມີສຸຂະພາບແຂງແຮງ ແລ້ວກະຊີ້ນຳວຽກງານຂັ້ນບ້ານໃຫ້ຈະເລີນຮຸ່ງເຮືອງ ພັດທະນາຂຶ້ນໄປເລື້ອຍໆເນາະ. ຂໍຂອບໃຈຫຼາຍ. ຂອບໃຈ. ເຈົ້າ. ເຈົ້າ ທ່ານຜູ້ຊົມ ທີ່ທ່ານຮັບຮູ້ຜ່ານໄປກໍແມ່ນຂໍ້ມູນລາຍລະອຽດກ່ຽວກັບສະຖານທີ່ທ່ອງທ່ຽວທົ່ງໄຫຫີນສາມ ຕັ້ງຢູ່ບ້ານຊຽງດີ ເມືອງຜາໄຊ ແຂວງຊຽງຂວາງແຫ່ງນີ້ເນາະ ຈາກທ່ານນາຍບ້ານບ້ານຊຽງດີ. ເອີ້ນໄດ້ເລີຍວ່າສະຖານທີ່ທ່ອງທ່ຽວແຫ່ງນີ້ມີຄວາມຍິ່ງໃຫຍ່, ມີຄວາມຮຸ່ງເຮືອງເຫຼືອງເຫຼື້ອມທາງດ້ານວັດທະນະທຳ, ອາລິຍະທຳໃນສະໄໝກ່ອນເນາະ. ສະຖານທີ່ທ່ອງທ່ຽວແຫ່ງນີ້ກະຫ່າງຈາກຕົວເມືອງໂພນສະຫວັນພຽງແຕ່ 32 ກິໂລແມັດເທົ່ານັ້ນ, ລວມທັງໝົດກະມີ 150 ກວ່າໜ່ວຍ. ທ່ານໃດທີ່ວ່າຍັງບໍ່ທັນເຄີຍມາ ກໍສາມາດມາສຳຜັດ ມາຫຼິ້ນ ມາທ່ອງທ່ຽວໄດ້. ເອີ້ນວ່າມີຄວາມອຸດົມສົມບູນເນາະ, ມີອາກາດທີ່ສົດຊື່ນ ເພາະວ່າມີທັງໄຫຫີນ ແລະກະມີທັງຕົ້ນໄມ້ທີ່ສະຫຼັບກັນໄປເນາະທ່ານຜູ້ຊົມ. ແຕ່ຈັ່ງໃດກະດີເນາະ, ທົ່ງໄຫຫີນກະຖືວ່າຍັງເປັນປິດສະໜາຢູ່, ຍັງບໍ່ທັນມີພາກສ່ວນໃດ ຫຼືວ່າອົງການໃດສາມາດຢັ້ງຢືນໄດ້ວ່າ ແຫຼ່ງທ່ອງທ່ຽວແຫ່ງນີ້ເກີດຂຶ້ນໃນສະໄໝໃດ, ເກີດຂຶ້ນໃນຍຸກໃດ ແລະ ເກີດຂຶ້ນຍ້ອນສາເຫດອັນໃດເນາະ. ແລະ ເຮົາກະຈະມາຮູ້ນຳກັນ ພ້ອມກັບການປະກາດເອົາທົ່ງໄຫຫີນຈຳນວນ 11 ແຫ່ງ ເຂົ້າເປັນມໍລະດົກໂລກໃນປີ 2019 ນີ້ ຈາກອົງການຢູເນສໂກ ເປັນແຫຼ່ງທີສາມຂອງປະເທດລາວ ຖັດຈາກແຂວງຈຳປາສັກເນາະທ່ານຜູ້ຊົມ. ຖືວ່າທົ່ງໄຫຫີນແຫ່ງນີ້ກະຖືວ່າຍັງເປັນການເລົ່າປາກຕໍ່ປາກ ຫຼືວ່າການເລົ່າລືຂອງປະຊາຊົນທີ່ອາໄສຢູ່ເຂດນີ້ຕາມຈິດຕະສາດກັນເນາະ, ເພາະວ່າເຂົາເຈົ້າຈະເລົ່າລືກັນ ທົ່ງໄຫຫີນຈະມີແຈກຢາຍກັນຢູ່ຫຼາຍໆຈຸດ, ຈະເບິ່ງກັນໄປຫຼາຍແງ່ມຸມ ໃນການສັນນິຖານຂອງປະຊາຊົນກັນເທົ່ານັ້ນເນາະ. ແລະ ພ້ອມດຽວກັນນີ້ ທົ່ງໄຫຫີນກະລວມມີຢູ່ 2,000 ກວ່າໜ່ວຍ ແລະ ທົ່ງໄຫຫີນກະຍັງມີຫຼາຍໆແຫ່ງທີ່ຢາຍໄປທົ່ວໂລກ, ໂດຍສະເພາະກະແມ່ນຢູ່ປະເທດອິນໂດເນເຊຍ ແລະ ປະເທດອິນເດຍ ທີ່ມີຄວາມຄ້າຍໆຄືກັນກັບທົ່ງໄຫຫີນຢູ່ແຂວງຊຽງຂວາງຂອງພວກເຮົາເນາະ. ລວມທັງໝົດກະຄື 2,000 ກວ່າໜ່ວຍເນາະທ່ານຜູ້ຊົມ. ຄາດວ່າໃນປີ 2019 ນີ້ ອົງການຢູເນສໂກຈະປະກາດເອົາທົ່ງໄຫຫີນຈຳນວນ 11 ແຫ່ງ ນອນຢູ່ໃນເມືອງແປກ, ເມືອງຄຳ, ເມືອງພູກູດ ແລະ ເມືອງຜາໄຊແຫ່ງນີ້ ໃນຈຳນວນ 200 ກວ່າເຮັກຕາ ເຂົ້າເປັນມໍລະດົກໂລກແຫ່ງທີສາມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຖັດຈາກແຂວງຈຳປາສັກ. ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຮູ້ຜ່ານໄປກໍແມ່ນຄວາມສວຍງາມຂອງສະຖານທີ່ທ່ອງທ່ຽວທົ່ງໄຫຫີນສາມແຫ່ງນີ້. ມື້ນີ້ທາງທີມງານຂອງພວກເຮົານຳເອົາພາກສ່ວນໃດພາກສ່ວນໜຶ່ງເທົ່ານັ້ນທີ່ນຳມາສະເໜີໃຫ້ກັບທ່ານໄດ້ຮັບຮູ້ນຳກັນ. ທ່ານໃດທີ່ວ່າຍັງບໍ່ທັນເຄີຍມາເນາະ ຫຼືວ່າກະສາມາດມາສຳຜັດ ມາເບິ່ງ ມາທ່ອງທ່ຽວໄດ້ດ້ວຍຕົນເອງເນາະ. ແລະ ດຳເນີນມາຮອດນີ້ ເວລາຂອງລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໃນອາທິດໜ້າ ທາງທີມງານຂອງເຮົາຈະພາທ່ານນັ້ນໄປສຳຜັດ ແລະ ໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງໃດ. ຕ້ອງພົບກັນໃໝ່ໃນອາທິດໜ້າ ເວລາດຽວກັນນີ້. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.